ປາ ຮ້ອນຫຼາຍເລີຍທຸກຄົນເອີຍ. ຮອດນີ້ແລ້ວ ນ້ອງສາວເພິ່ນຊິແກ່ເລີຍທຸກຄົນ. ເອົ້າ ສາວດຽງ ເຈົ້າແກ່ແລ້ວບໍ່? ອ້າຍກໍຊິແກ່ຄືກັນເດ້ ໃຫ້ບໍ່? ອີ່ຫຼີບໍ່? ບໍ່ມີດອກ ອາກາດ ເອົາ ຮຽບຮ້ອຍ. ໂອ້ ເອົາແຫຼະ ຍັງ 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 ໂອ້ຍ ໄດ້ແລ້ວບໍ່? ໄດ້. ໂອ້ ຖືກຕົວໜຶ່ງໄດ້ບັກໃຫຍ່ ມາແລ້ວເວີຍ. ເອົາ ເອົາ ສາວເລືອກວ່າຂ້ອຍນີ້ຖະໜັດຈັບ ສາວເລືອກເຄີຍຈັບເດ້ທຸກຄົນ. ໂອ້ ວິທີຈັບຕ້ອງຈັບປາກມັນກ່ອນເດ້ທຸກຄົນ. ໂອ້ ໄດ້ນັ້ນບໍ່? ໃຊ່ ໂອ້ ເບິ່ງ ສາວເລືອກ ໃຫຍ່ບໍ່? ລະວັງມັນຫຼຸດໄດ້ ໃຊ້ກະຕ່າ. ນັ້ນ ຮຽບຮ້ອຍ ຍົກ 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 ເອີ ໄດ້ອີກແລ້ວ ມາພີ້ ມາພີ້. ໂອ້ ຄືໝານແທ້ ມັນອອກເດ້ ໃຫຍ່ກວ່າເດ້ນີ້ເດ້. ຍໍ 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 ມັນຊິອອກນະ ຍໍ ປືດເດ້ນີ້ເດ້. ເອີຍ ເອີ ປາໄນ ປາໄນ ປາແດງ ປາແດງດູ ປາໂຕ ປາໃຫຍ່ຄັກເລີຍທຸກຄົນ ລະດັບໂລປາຍ. ປ່ອຍ ເອົາ ເອົານາ ເອດເລີຍ. ເອົາ ປ່ອຍອີ່ຫຼີ ຕອບໃຈເລີຍ. ຍັງປ່ອຍອີ່ຫຼີ ຊາວລຽງນະ. ນາເອດ ບໍ່ໄດ້ເກງເງິນແທດເດີນີ້. ແນ່ນະລະ ລາວປ່ອຍອີ່ຫຼີ. ເອີ ເລື່ອງດີເຂົາຈັບໄດ້. ຊາວເລືອກນີ້ເກັ່ງເດ້. ເອົາ ກັບສະບາຍດີທຸກຄົນ ສະບາຍດີ ບັນຍາກາດຍາມແລງໆ ທຸກຄົນເອີຍ. ມື້ນີ້ຕາມຕິດວິຖີຊີວິດສາວລາວ ເຂົາເຈົ້າກະໄປສອນປາທຸກຄົນເອີຍ. ກະມັນຮ້ອນຫຼາຍ ໃກ້ຊິຮອດສົງການແລ້ວ ພີ່ນ້ອງ ກໍເລີຍຜູ້ສາວກໍໄປເອົາປາ ເພິ່ນວ່າເວລາໄປຫຼິ້ນສົງການເບິດ ເຂົາເຈົ້າລັກ ກໍເລີຍໄປເອົາກ່ອນມື້ນີ້ເດ້. ຂີ່ບໍ່ລົດໄອ້ ບໍ່ເຄີຍໄປບໍ່ແຕ່ກ່ອນ? ຊິໄປເນາະ. ແມ່ນຜູ້ໃດເຈົ້າຂອງໜອງນີ້ລະ ເຈົ້າບໍ່? ຜູ້ນີ້. ໂອ້ ຄັນໄດ້ປາໃຫຍ່ລະໃຫ້ຂ້ອຍເດີ. ເຮົາຈະເຫັນໜ້າຕາຜູ້ສາວບໍ່ແຈ້ງເດີທຸກຄົນ. ຄັນໄດ້ປາຄໍ່ຄືຂ້ອຍໃຫ້ເຈົ້າ. ລຸ້ນເບິ່ງນຳກັນ ໄດ້ຮັບປະກັນເລີຍວ່າງາມແນ່ນອນທັງສາມຄົນເລີຍ. ສະບາຍດີສາວບຽງ. ສາວບຽງເນາະ. ສະບາຍດີ. ນີ້ສະບາຍດີສາວເລືອກ. ສະບາຍດີ. ນີ້ຜູ້ນີ້ເດ້ ຊື່ວ່າຈັ່ງໃດ? ເລືອກຫຼາຍສາວນະ. ສາວມອນ. ສາວມອນ. ໂອ້ ສາມສາວ ມີແຕ່ຄົນໜ້າຮັກເດີທຸກຄົນ. ອັບເດດວິຖີຊີວິດສາວລາວໄປຫາກິນ ບັນຍາກາດຍາມຕອນທ່ຽງໆ. ຊິເອົາຫຼາຍຊ່ຳໃດ? ເຕັມບໍ່ກະຕ່າເອົາມື້ນີ້? ເອົາເຕັມ ແຕ່ຢ້ານບໍ່ໄດ້. ແຕ່ຢ້ານບໍ່ໄດ້. ຄັນໄດ້ຫຼາຍກໍແຮ່ງດີເນາະ. ໃຊ້ແຫ ບໍ່ມີແຫບໍ່? ຖ້າມີແຫ ບ່າວບຸນຕາເກັ່ງ ເກັ່ງຫາ ເກັ່ງເດ້. ຢ້ານແຕ່ປາຢູ່ຜາຍເຈົ້າໝົດ ລາວເຮັດ. ຄັນຂ້ອຍຊິຕຶກແຫນະ ຢ້ານຊິຖືກສາວບຽງເລີຍ ແຫຂ້ອຍ ບໍ່ໄດ້ປາ ໄດ້ແຕ່ຜູ້ສາວ. ໄດ້ຜູ້ສາວຫັ້ນແຫຼະຄັກ. ຄັກບໍ່? ເອີ ລະຄັກບ່ອນໃດຜູ້ສາວນະ? ຄັນເຈົ້າຮັກຂ້ອຍລະຄັກ ອັນນີ້ເຈົ້າບໍ່ຮັກຂ້ອຍ ຊິຄັກແນວໃດ? ໂອ້ ຢ້ານເຂົາຮັກ. ສາວມີແຕ່ຄົນງາມໆ. ພວກບໍ່? ບໍ່ມີລົດເນາະ. ອ້າຍກໍບໍ່ມີລົດຄືກັນ ອ້າຍມາມື້ນີ້ນ້ຳມັນມັນແພງ ກໍເລີຍຍ່າງເອົາແຕ່ບ້ານ. ລິດໜຶ່ງເທົ່າໃດເຂົາເຈົ້າຂາຍໝູ່ບ້ານນ້ອງ? ລິດໜຶ່ງ 40. 40 ບໍ່? ອ້າວ ຢູ່ເມືອງ 50 ປາຍເລີຍເດ້. ໂອ້ ຊັ້ນຂາຍຫຼຸດປ້ຳອີກ ສະແດງວ່າບໍ່ຮອດລິດ ບໍ່ຮອດລິດເນາະ. ໃສ່ ເບິ່ງທຸກຄົນ ເພື່ອຊິໄດ້ຄລິບທີມງານເຮົາບໍ່ແມ່ນງ່າຍ ຫຼັງໄປກ່ອນ ໜ້າໄປຫຼັງ ເອົ້າ ເພື່ອຊິໃຫ້ FC ໄດ້ຮັບຊົມຄລິບແຕ່ລະຄລິບ. ບໍ່ຮ້ອນແດດ ພວກເຈົ້າເນາະ ຮ້ອນແດດນະ ຮ້ອນກໍຢ່າມັນເນາະ. ຮ້ອນກໍອົດເອົາ ເຂົາຮັກກໍຢູ່ເຮືອນໄດ້ເນາະ. ເຮົາເຄີຍເຫັນໄລຟ໌ສົດ ເຮົາເຄີຍເຫັນ ມື້ນີ້ເຮົາເຫັນ. ໂອ້ ໄລຟ໌ສົດໄດ້ສາມຄົນ ສອງຄົນ ໄລຟ໌ສົດຕະຫຼອດໄດ້. ຄົນເບິ່ງເປັນໝື່ນແມ່ນບໍ່? ເອີ ຫຼາຍບໍ່ຄົນເບິ່ງນະ? ບໍ່ຫຼາຍປານໃດ ບໍ່ຫຼາຍປານໃດ. ມັນໄດ້ເນາະ. ເອີ ເຄີຍໄລຟ໌ ຄິດວ່າຄົນເບິ່ງເປັນໝື່ນ. ເພິ່ນວ່າຢາກດັງຄືກັນເດ້ ຜູ້ສາວມັນກໍດັງຢູ່ແລ້ວ. ບໍ່ໄລຟ໌ສົດກັບຜູ້ບ່າວມາຫາ ມື້ນີ້ກໍຄ່ອຍໄປຫາລະເດ້ສາມຄົນ. ລະວັງລົດເດີອ້າຍ. ລົດບໍ່? ບໍ່ຢ້ານລົດບໍ່ອ້າຍ. ເອົ້າ ເພິ່ນວ່າລະວັງລົດເດີອ້າຍເອີຍ. ນີ້ທຸກຄົນ ລົດມາພີ່ນ້ອງ. ເອີ ບໍ່ຈັກທາງຊ້ຳ ບັດນີ້ຜູ້ສາວກະ ປະນາໄທ. ເອົາ ໄປເອົາປາກັບຜູ້ສາວກ່ອນນຳກັນທຸກຄົນເອີຍ. ໄປເບິ່ງນ້ອງໆໄປເອົາປາ. ປົກກະຕິກໍຄືບ່າວຕາກໍຊິໄປຫານ້ອງຮອດເຮືອນ ແຕ່ພໍ້ນ້ອງຢູ່ກາງທາງກໍເລີຍຕາມຕິດວິຖີຊີວິດນ້ອງທຸກຄົນ. ແຕ່ວ່າຄີກນະ ທີມງານເຮົາມີສອງ ຜູ້ສາວມີສາມ. ຜູ້ໃດຊິເອົາສອງເຈົ້າ? ເຈົ້າຊິເອົາສອງໄດ້ບໍ່? ຖ້າເອົາຄົນດຽວກໍພໍ ເອົາສອງບໍ່ໄຫວແລ້ວ ເຂົາຍາດກັນຈັກໜ້ອຍ. ຮ້ອນແດດຂະໜາດທຸກຄົນ ເຮົາໄປນີ້ບໍ່ງ່າຍເດ້ ໄປນຳຜູ້ສາວເດ້. ຈຸດແລ້ວບໍ່ໄຮ່ເຈົ້າ ສາວບຽງ? ຈະຈຸດແລ້ວໄຮ່ເຈົ້ານະ? ບໍ່ເຮັດໄຮ່ປີນີ້ ຈະເຮັດແຕ່ນາ ນາກໍບໍ່ມີ ເຮັດຫຍັງທີ່ສຸດ ເຮັດໃຈ. ລົດມາສະບາຍທາງນີ້. ເອົາ ທີມງານເຮົາອະທິບາຍໄປພ້ອມ ໄປພ້ອມທຸກຄົນ ແຕ່ບໍ່ມີໝົກແດງລຽບຮ້ອຍ ແດດນີ້ລຽບຮ້ອຍເລີຍທຸກຄົນເດ້. ທຸກຄົນ ເພາະເຮົາມີລົດຈັກຄັນໜຶ່ງ ແຕ່ວ່າຄົນຫ້າຄົນເຮົາກໍເລີຍເອົາໄປບໍ່ໄດ້ ຖ້າຊິອັນຫ້ານີ້ ຂ້ອຍຜູ້ຂັບນີ້ແບບເປັນລົດນາງແອ່ນເລີຍ ທ່ຽວເອົາກໍໄດ້ນະ ນຳເອົາລົດຈັກນີ້ ທ່ຽວເອົາ ໄປເທື່ອລະຄົນ ເທື່ອລະຄົນ ກອງຄົນບໍ່ໄດ້. ໂອ້ຍ ຍັງບໍ່ຮອດເລີຍທຸກຄົນ. ມື້ນີ້ກໍຮ້ອນຫຼາຍ ອັນນີ້ແມ່ນໄຮ່ຊາວບ້ານນະ ເຂົາເຈົ້າຈູດແລ້ວ ເຂົາເຈົ້າຕ້ອງຮື້ ຮື້ແລ້ວ ແລ້ວເຂົາເຈົ້າລໍຖ້ານ້ຳຝົນ ນ້ຳຝົນລົງມາ ເຂົາເຈົ້າຕ້ອງຊັກພີ່ນ້ອງ ຜູ້ຊາຍຊັກ ຜູ້ຍິງນຳ ພີ່ນ້ອງເອີຍ. ໂອ້ຍ ຮ້ອນເດ້. ເອົາຊັກເຂົ້າແຖວນີ້ບໍ່ແມ່ນບໍ່ ຊິໄປຊິມາແລ້ວຊັກໄປເລີຍນະ ຫຼືວ່າມີຜູ້ໜຶ່ງຊັກກ່ອນຕາມຫຼັງ? ໄປ ເອົາ ແມ່ນໄຮ່ຜູ້ໃດນີ້? ໄຮ່ເຈົ້າບໍ່ ສາວເລື່ອງ? ບໍ່ ໄຮ່ສາວບຽງ. ໄຮ່ຊາວມອນ ປາແຊລມອນ ປາ ຮ້ອນຫຼາຍເລີຍທຸກຄົນເອີຍ. ຮ້ອນນີ້ໄດ້ ຈະເອົາຜ້າເຂົ້າລົງປ່າເລີຍ. ຮະ ໄປດີໆເດີ ຈັກໜ້ອຍກໍຢຽບຕໍໄມ້ເດ້. ປາ ຮ້ອນຫຼາຍເລີຍທຸກຄົນເອີຍ. ອັນນີ້ແຫຼະວິຖີຊີວິດຊາວລາວບ້ານເຮົາ ເຂົາເຈົ້າເຮັດໄຮ່ສວນ. ອັນນີ້ກໍຄືເຂົາເຈົ້າຈູດແລ້ວເດ້ທຸກຄົນ ເຂົາເຈົ້າກຳລັງຊິຮື້. ອໍ ຮ້ອນເລີຍ ຮ້ອນເລີຍພີ່ນ້ອງ. ທາງໃດ? ທາງພຸ້ນອີກ. ໂອ້ ບໍ່ຖືກທາງແລ້ວສາວບຽງນີ້. ຜູ້ພາໄປບໍ່ຈັກທາງ ຜູ້ຈັກທາງໄປກ່ອນຖືວ່ານະ. ເບິ່ງທຸກຄົນ ຂີ້ຝຸ່ນນ້ອງໄປກ່ອນ ຊ້ຳຂີ້ຝຸ່ນລົດໃຫຍ່ໄດ໋. ຜູ້ສາວຂີ້ໂກ້ ເຕະຂີ້ຝຸ່ນຟັນກູ. ໂອ້ ທາງນີ້ຍັງບໍ່ທັນແລ້ວ ເຂົາເຈົ້າຮື້ທຸກຄົນ ເກັບເບິດນີ້ລະພີ່ນ້ອງ ຂະຫຍະນ້ອຍໆ ໄມ້ນ້ອຍໄມ້ໃຫຍ່ເກັບເບິດ. ຫຼັງຈາກນັ້ນເຂົາເຈົ້າຕ້ອງຊັກເຂົ້າ. ມັນເລີຍເດ້ທຸກຄົນນີ້ ເປັນໄຮ່ປູກເຂົ້າສະກ່ອນ ປີໜ້າມາປີໜ້າມີແຕ່ມັນຂຽວກຸ້ມຢູ່ເລີຍ. ຕໍ່ໄປກໍຖາງເບິ່ງນັ້ນ ເປັນປ່ານັ້ນ ແປ່ນໄປແປ່ນໄປນະ ປ່າໄມ້ເຮົາກໍເລີ່ມໝົດໄປ. ຖ້າເຮົາບໍ່ເຮັດເຮົາກໍບໍ່ມີກິນທຸກຄົນ ຢູ່ແບບເຂດຊົນນະບົດບ້ານເຮົາ. ເອີ ນ້ອງນີ້ບໍ່ ສະມອນ ນີ້ບໍ່? ຊາວບ້ານກໍບໍ່ໄດ້ມັກບໍ່ ເອີ ຢາກໄດ້ໜ້າພຸ້ນແຫຼະ ແຕ່ວ່າມັນ ຫໍ່ແລ້ວເດີທຸກຄົນ. ມັນບໍ່ແມ່ນດິນພຽງເດີທຸກຄົນ ເປັນດິນພູດິນຜາ ເຮົາເຮັດນາໄດ້ບໍ່ຫຼາຍນະ ມັນມີແຕ່ແຜ່ນພູແຜ່ນຫຍັງກໍໄດ້. ເອົາ ເຮົາມານຳພີ່ນ້ອງໄປເອົາປາເລີຍທຸກຄົນ. ຮອດແລ້ວບໍ່ນ້ອງ ໂຕນີ້ບໍ່ນາງ? ຮອດແລ້ວ ນີ້ທຸກຄົນຮອດແລ້ວນີ້. ນີ້ຊາວບ້ານຕາດເພິ່ນເປັນໜອງເປັນປາຢູ່ນີ້ ປ່ອຍປາບໍ່ ຫຼືປາທຳມະຊາດຢູ່ນີ້? ມີຄຳຕອບ. ປາທຳມະຊາດ ປາທຳມະຊາດ. ເອົ້າ ແມ່ນຜູ້ໃດນຸ່ງເສື້ອຂາວບິນແລ້ວນັ້ນນະ? ຄົນລັກປາເຫັນບໍ່? ໄປ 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 ລົງໄປຢູ່ ລົງທາງໃດ? ລົງໄປພຸ້ນ ພຸ້ນ ຮ້ອນຫຼາຍ. ທຸກຄົນ ເອົ້າ ຄ່ອຍຍ່າງໄປ. ເຫັນລະ ຢຽບຕໍໄມ້ລຽບຮ້ອຍພີ່ນ້ອງເອີຍ. ແກວ່ງກອງມາພີ້ໄດ໋. ຮ້ອນ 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 ທາງກະຍາກ ເງິນກະບໍ່ມີ ຊິຫຼິ້ນສົງການເນາະ. ຄູ່ກະບໍ່ມີເດີທຸກຄົນເອີຍ ຜູ້ໃດໂສດກະຄືມາຫາຜູ້ສາວບ້ານນີ້ເດີພີ່ນ້ອງ ສາວບ້ານພູນມັກມີ ເອີ ຄັນຊິເວົ້າພາສາໄທ ສາວບ້ານໝາກຂະນູນເດີທຸກຄົນ. ນີ້ຮອດໜອງແລ້ວ ໜອງປາຂອງສາວມອນ. ເອົາ ປາ ຮອດນີ້ແລ້ວ ນ້ອງສາວເພິ່ນຊິແກ່ເລີຍທຸກຄົນ. ເອົາ ສາວບຽງ ເຈົ້າແກ່ແລ້ວບໍ່? ອ້າຍ ແກ່ຫັ້ນແຫຼະ ອ້າຍກໍຊິແກ່ຄືກັນເດ້ ໃຫ້ບໍ່? ອີ່ຫຼີບໍ່? ໂອ້ຍ ທຸກຄົນເອີຍ ເຫັນນ້ອງແກ່ ນ້ອງວ່າ ອ້າຍກໍຊິແກ່ກັນ ນ້ອງກໍໃຫ້ແກ່ເລີຍເດ້ທຸກຄົນ. ງາມເລີຍບາດນີ້. ນີ້ທຸກຄົນ ນ້ອງຊິລົງປ່າແລ້ວ. ເມື່ອກີ້ນີ້ຜູ້ສາວບໍ່ໄດ້ປົດໝວກ ງາມໆເລີຍ ມີແຕ່ຜູ້ແຈ່ມໆບາດນີ້ນະ. ບ້ານຊວນຊາວຫຍັງເກາະນີ້ນະ? ບ້ານຊວນອີກເທື່ອໜຶ່ງຜູ້ສາວ ກະມູນ. ໂອ້ຍ ຮ້ອນຫຼາຍເດ້. ປີຮຽງບໍ່ກະມູນນີ້? ປີຮຽງ. ສະລຳກ່ອນ. ຢອກຜູ້ສາວເດີທຸກຄົນເດີ. ສາວນີ້ຊ່າງງາມເຈົ້ານັ້ນນະ. ອັນນີ້ນ້ອງປາເຈົ້າບໍ່ ສາມອນ? ສາມອນເຈົ້າເນາະ. ອໍ ສາມອນ. ເອົ້າ ໄປແຕ່ລະເທື່ອຄື ຜູ້ນີ້ສາວຫຍັງ? ເອົາຜົວ ເອົາຜົວ. ເອີ ຕອນນັ້ນນະ. ບໍ່ ຕອນນີ້ກໍເອົາຜົວ. ສາວຫຍັງກ່ອນນີ້ນະ? ເອົາຜົວແລ້ວຕອນນີ້ນະ. ບ່າວບຸນຕາ. ສາວວຽງ. ຍັງບໍ່ທັນໄດ້ເລີກກັບຜົວ. ສາວເລືອກ. ສາວເລືອກ. ເອີ ມາຢ້ຽມມາຢາມ ມາຢ້ຽມມາຢາມພໍ່ແມ່ເນາະ. ອໍ ຖາມແລ້ວຖາມອີກ. ເອົາ ທຸກຄົນເດີ ສາວມອນ ສາວເລືອກ ສາວວຽງ. ໂອ້ ໄປແລ້ວ ສາວງາມ ໄປ ສາວງາມບ້ານປ່າ. ນ້ອງໄປເອົາ ເອົາຢູ່ໃສມຸງຈົ້ານະ ສາວວຽງ? ມີຫຍັງ? ປີງຈັບເລີຍ ແກ່ໝົດ. ລາວເຮັດຄືຢ້ານຜີ ຈັກໜ້ອຍມັນປຽກເດ້ນ້ອງເອີຍ. ຢ້ານປີງນີ້. ໂອ້ ລຳມັນຄືເອົາລົງປະໄວ້ຢູ່ຫັ້ນນັ້ນນະ. ບໍ່ ເອົາລົງປະໄວ້ຢູ່ໜອງພຸ້ນ. ເອົາໄປ ລອງເອົາປາ ຫຼາຍຊັ້ນອີ່ຫຼີລາວນະ ແກ່ອີ່ເລີຍ. ສາວມອນຫຼາຍຊັ້ນ. ເອົ້າ ທາງນີ້ກໍຫຼາຍຊັ້ນອີ່ຫຼີ ແກ່ອີ່ເລີຍ. ໂອ້ ຍັງອີກຢູ່ຫັ້ນນະ. ຍັງອີກຈັກຊັ້ນ? ຕົວເລີຍເລີ ໂຈເລີຍເລີ. ປາມັນເຂົ້າຫັ້ນ ຄືບໍ່ດຶງກ່ອນອັນນັ້ນນະ. ຕຣູແຕ່ໃດເດີໄດ້. ໄປບ່າວບຸນຕາ ເຈົ້າໄປຮືສະຫຼາມຂຶ້ນເບິ່ງນະເຈົ້າ. ຄັນເອົາເຫຍື່ອໜໍ່ມາເຍາະ ຢູ່ຕວດເຍາະເລີຍນະ. ເອີ ບໍ່ ເຊື່ອງໄຫຼກໍເຍາະເລິງເລີຍຕວດ. ຫຼາຍຊັ້ນແທ້ນີ້ນະ ວ່າບໍ່ຮ້ອນບໍ່? ຮ້ອນເນາະ. ເອົາ ເຂົາເຈົ້າກໍຊິລອງເອົາປາກ່ອນເດີທຸກຄົນ. ນ້ຳນີ້ເລິກບໍ່ ນ້ຳນີ້ນະ? ນ້ຳຄືຊິບໍ່ເລິກປານໃດທຸກຄົນ. ນ້ຳນີ້ເວລາຕິດຊົງເສື້ອມັນເປື້ອນຫຼາຍເດ້ ເປັນສີເຫຼືອງເດ້. ເຈົ້າຖືກະຕ່າລອຍນຳຫຼັງ. ເຈົ້າກໍລອກແທນກໍໄດ້. ມັນກໍເຂົ້າພຸ້ນແຫຼະນາງ ມັນກໍເຂົ້າປ່າ ບ່ອນເຂົາຖິ້ມສະຫຼາມລົງນະ. ເຂົ້າສະຫຼາມມັນເນາະ. ໂອ້ ເວົ້າແລ້ວຄືຫອຍ. ຫອຍກັບເກ້ບໍ່? ຫອຍກັບເກ້ ກະອາບເກ້. ເອີ ລົງນ້ຳຢ້ານຜີ ກໍໂອກ ກວ່າ ກໍໂອກບໍ່? ຫອຍອາບ ຫອຍອາບ. ຮ້ອນບໍ່? ນ້ຳກໍຮ້ອນເດີທຸກຄົນເດີ. ເອົາ ຕອນນີ້ເຮົາຖ້າຜູ້ສາວສອນປາກ່ອນ. ສາວເລືອກກັບສາວວຽງ ສອນປາ ສ່ວນສາວມອນເພິ່ນຈັບຄຸ. ເຈົ້າຕ້ອງຊ້ອນກັບມາທາງນີ້ນີ້ ກັບມາເບິ່ງນີ້ນີ້ ກ່ຽວມາພີ້ເລີຍ. ຍາວີ ແນະອັນລູແນະ ເກຕະຍາ ອະເຣະແນະ ເຍະປະແນນເອີດ. ຫາວຽນແນະ ເຍະປະປຽມແນະເອີດ. ລຳມັນຄັນສຽບ ສຽບຢູ່ນ້ຳເລີຍກໍບໍ່ຕາຍ. ປະອື່ນ ເນົ່າເດ້. ບໍ່ເນົ່າ. ເນົ່າ ເຄີຍເຮັດເລີຍ. ບໍ່ດົນນີ້ບໍ່ເນົ່າ ຂ້ອຍແຊມແລ້ວ ບໍ່ເນົ່າ. ແຕ່ບ່ອນຖືກນ້ຳນີ້ເນົ່າໝົດ. ຂາຍບໍ່ ຈະໄດ້ລຳມັນນີ້ ນີ້ລຳມັນ. ລຳມັນຂ້ອຍວ່າຊິໃຫ້ເຈົ້າໝົດເລີຍ ເຂົາເອົາ ເຂົາລັກ. ບໍ່ ເຂົາລັກ ເຂົາລັກໝົດເລີຍ. ໝົດຊາດແລ້ວເນາະ. ເສຍດາຍເລີຍ ໝົດເລີຍ ບໍ່ມີເລີຍ ຂ້ອຍຊິປູກກໍບໍ່ມີ. ເອົ້າ ໝົດເລີຍ ເຂົາເອົາ. ເຂົາເອົາຢູ່ບ້ານຕາຍົງຫຼາຍ ໄປຫາຊື້ຢູ່ບ້ານຕາຍົງ. ເບີກດິນກ່ອນ ຍັງ ຄັນບໍ່ທັນໄດ້ເບີກ ບໍ່ໄດ້ໄປ. ໂອ້ ຜູ້ສາວເອົາປາທັງນັ້ນເລີຍທຸກຄົນ. ເອີ ມາບຽກແມ່ ຈະເກະເຈີເບຍ ເບຍແມ່ ຕະເກີຍ ຕະເກີຍແກະເບຍເລີຍ. ອໍ ກະລອກອັນໃດ. ບໍ່ມີເນາະ ກາຄືນີ້. ເອົາ ລຽບຮ້ອຍ. ໂອ້ ເອົາແຫຼະ ຍັງ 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 ຍັງ. ໂອ້ຍ ໄປຕົວໜຶ່ງ ປາ ໄປຕົວໜຶ່ງ. ເອົ້າ ໄດ້ບໍ່ຕົວນັ້ນກະ? ໄດ້ແລ້ວບໍ່? ໄດ້. ໂອ້ ຖືກຕົວໜຶ່ງໄດ້ບັກໃຫຍ່ ມາແລ້ວເວີຍ. ຈັບແລ້ວໄໝ ສາວບຽງ? ຈັບເປັນບໍ່? ຈັບແຕ່ທາງຫົວມັນ ເຂົາຈັບປານະ ໃຜຈັບຫາງ. ລະວັງເດ້ ມັນຄົບເດ້. ປາກໍຄົບບໍ່? ເອີ ຈັບຈະດີ. ເອົາ ເອົາ ສາວເລືອກວ່າຂ້ອຍນີ້ຖະໜັດຈັບ. ສາວເລືອກເຄີຍຈັບເດ້ທຸກຄົນ. ໂອ້ ວິທີຈັບຕ້ອງຈັບປາກມັນກ່ອນເດ້ທຸກຄົນ. ໂອ້ ໄດ້ນັ້ນບໍ່? ໃຊ່ ໂອ້ ເບິ່ງ ສາວເລືອກ ໃຫຍ່ບໍ່? ລະວັງມັນຫຼຸດໄດ໋ ໃຊ້ກະຕ່າ ໃຊ້ກະຕ່າ. ເອີ ນັ້ນນະ ອັນນັ້ນກີ ກີລະ. ເອີ ຕະເບະໄດ້ ຕະເກະເຈີ. ໝານ ໝານເນາະ ໜຶ່ງໂຕຫຼຸດ. ສາວວຽງນີ້ ໝານນຳສາວວຽງນີ້. ໂອ້ ສາວເລືອກກະໝານ. ຕະກີ້ຊະ ເອີ ໄປທະ ເອີ ຊະ ເອີ ເຈົ້າໄປເຂົ້າຢູ່ຫັ້ນໂລດ ເຈົ້າເຂົ້າສະຫຼາມ ພຸ້ນນະ ມັນເອົາຕົວເຫັນເນາະ. ບອກຜູ້ສາວເຂົ້າສະຫຼາມແລ້ວເດີບາດນີ້. ນີ້ມັນຊິໄປທາງນີ້ເມື່ອກີ້ນີ້ ກົງທາງນີ້. ມັນຊິປີເຈີແມ່ບຽງ? ປະມານ 17 18 18 ແມ່ນແຫຼະເລື່ອງ 18 ແລ້ວ ມາມື້ນັ້ນເວົ້າ 17 ວ່າ 17 ໂອ້ 17 17 ປີ. ໂອ້ ຂ້ອຍມາຖ່າຍຕອນນັ້ນບໍ່ຮອດທິດ ມາຕອນນັ້ນເວົ້າ 17 ມາບັດນີ້ 18 ແລ້ວ. ທິດໜ້າມານີ້ຍັງ 19. ຍັງບໍ່ເຖົ້າດອກນາ. ພໍດີ ອັນ ຮຽບຮ້ອຍ ຍົກ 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 ໄດ້ອີກແລ້ວ ມາພີ້ ມາພີ້ ໂອ້ ຄືໝານແທ້ ມັນອອກເດ້ ໃຫຍ່ກວ່າເດ້ນີ້ເດ້ ຍໍ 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 ມັນຊິອອກນະ ຍໍ ປືດເດ້ນີ້ເດ້ ເອີຍ ປາໄນ ປາໄນ ປາແດງ ປາແດງໂຕ ປາໂຕ ປາແດງ ປາແດງ ເອົາບໍ່ ແຊວມອນ ປາແດງ ເບິ່ງ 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 ກ້ອງໂຊ ເອົາເລີຍ ໃຫຍ່ຄັກເລີຍທຸກຄົນ ຮັບໂລປາຍ ປ່ອຍບໍ່ ຮະ ຊິປ່ອຍອີກ ເອົານະແມ່ ຊິປ່ອຍນີ້ເຂົາເອົາໄດ໋ ແດດດີໄດ໋ ເອົາໄດ໋ ອ້າວ ອ້າວ ເອົານະ ເອດເລີຍ ອ້າວ ປ່ອຍອີ່ຫຼີ ຕອບໃຈເລີຍ ຍັງປ່ອຍອີ່ຫຼີ ຊາວລຽງນະ ນະເອດ ບໍ່ໄດ້ເກງເງິນແທດເດີນີ້ ຈຸດອກກຸນເຕີກ ແນ່ນະລະ ລາວປ່ອຍອີ່ຫຼີ ເລື່ອງດີເຂົາຈັບໄດ້ ຊາວເລື່ອງນີ້ເກັ່ງເດ້ ໂອ້ ຊາວນີ້ເຫັນໄດ້ເດ້ ປ່ອຍປານີ້ນະ ຢ້ານ ເພິ່ນວ່າຢ້ານສີແດງ ເດ້ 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 ເຈົ້າແໜ້ນລະ ເຈົ້າເກັ່ງເນາະ ປາອອກເດີ ເດ້ ເຈັດໜຶ່ງ ປາອອກແຕ່ມຸງກໍຍັງໄດ້ ເອົາ ໂອ້ ໄປແປັບດຽວໄດ້ແລ້ວເນາະ ແຕ່ຊາວບຽງນີ້ເພິ່ນວ່າຢ້ານປາໃຫຍ່ ເພິ່ນປ່ອຍເລີຍເດ້ ຈົນແກ້ວເອີຍ ປ່ອຍອີ່ຫຼີ ໄດ້ກິນນີ້ນະ ອອກແຕ່ມຸງຍັງດີ ແຕ່ເຂົາຈັບທັນ ຢ້ານໃຫຍ່ກວ່າ ໃຫຍ່ກວ່າກໍຢ້ານອີກ ອ້າວ ບາງຄົນກໍມັກ ຮະ ບາງຄົນວ່າຢາກໄດ້ປາໃຫຍ່ ເອົາ ຄັນໄດ້ຜົວມັກຜົວໃຫຍ່ ຢ້ານ ຈະມັກຜົວນ້ອຍຄືຂ້ອຍນີ້ ໃຫຍ່ກໍເອົາ ນ້ອງກໍເອົາ ເຖົ້າກໍເອົາຫັ້ນແຫຼະ ມານີ້ເນາະ ບໍ່ແມ່ນ ສອງໂຕພໍເລີຍທຸກຄົນ ບໍ່ແມ່ນທຳມະດາເດີທຸກຄົນ ຝີມືສາວບຽງກັບສາວເລືອກນີ້ ຊ້ອນປາສອງເທື່ອໄດ້ສອງໂຕ ເອົາ ເກັ່ງໆ ສາວງາມຫາກິນໝານທຸກຄົນ ຄັນຜູ້ໃດເອົານີ້ບໍ່ຊະນະບຸນເດ້ ສອງຄົນນີ້ເດ້ ສາມຄົນນີ້ທຸກຄົນເດ້ ເອົາໄປສາວເລືອກ ເດີນ ຄັນດູດນີ້ ມັນກໍກິນເຍາະໂງດເຍາະ ເອົາ ໝານເດ້ທຸກຄົນເອີຍ ສາວມອນໄປຢ້ຽມໄປຢາມພໍ່ແມ່ເພິ່ນນີ້ ໝານຂະໜາດນີ້ ເຫັນບໍ່ ສອງໂຕ ໂຕໃຫຍ່ເລີຍ ເອົາ ຕອນນີ້ມັນເຮົາຊິກັບບ້ານແລ້ວເດີທຸກຄົນເອີຍ ດຽວຊົງ ເອົາຊົງມາປ່ຽນ ບໍ່ປ່ຽນກໍຢ່າ ເວລາກັບບ້ານນ້ອງກໍຊິນຸ່ງຕໍ່ເດ້ ມາປ່ຽນຢູ່ເຮືອນ ຫຼາຍຊັ້ນຫຼາຍແນວເລີຍ ສາວເລືອກເພິ່ນກໍຈັກຊັ້ນເຈົ້ານີ້ ຈັກໂຕ ສາມ ສາມໂຕ ສີ່ໂຕ ຂ້ອຍເບິ່ງນີ້ ສາວບຽງນີ້ສອງໂຕ ສາວມອນນີ້ສາມສີ່ໂຕ ໃຫ້ເບິ່ງໃກ້ໆເດ້ ໂອ້ ດີທຸກຄົນ ໂອ້ ໃຫຍ່ຄັກເນາະ ປະມານໂລປາຍເດ້ ໂລປາຍ ໂລປາຍ ໄດ້ 2 ໂລ ລວມທັງໝົດ ເອົາ 2 ໂລປາຍພຸ້ນແຫຼະ 2 ໂລປາຍ ໄປກັບ ນ້ຳໄດ້ບໍ່ ເອົາປະເລີຍບໍ່ ກິນແລ້ວແມ່ຜູ້ສາວ ໄປ ຍ່າງກ່ອນ ໄປ ຄັນບໍ່ຍ່າງອ້າຍອຸ້ມໄດ໋ ເອົາບໍ່ ບ້າ ເອົາບຸດາຈັບກ້ອງໄດ້ຊິອຸ້ມນີ້ ກັບກ່ອນທຸກຄົນ ກັບບ້ານກ່ອນ ໄປທາງນີ້ກໍໄດ້ ທາງໃດ ມີທາງໄປທາງໃໝ່ບໍ່ ປ່າໃດ ໄປທາງນີ້ນະ ມັນເຢັນ ໄປທາງປ່າບໍ່ ເອົາໄປທາງປ່າ ກໍໄປທາງປ່າ ຜູ້ສາວຍຸເຮົາເຂົ້າປ່າແລ້ວທຸກຄົນ ເອົາ ທາງນີ້ໄຄເນາະ ສະບຽງມັນເຢັນເນາະ ໄປທາງໄຮ່ເຂົາເຈົ້າຈູດນີ້ມັນຮ້ອນຫຼາຍເດ້ ອໍ ທາງລັດ ອັນນີ້ແມ່ນເຂົາເຈົ້າກໍຊິປັດໆ ບັດຫຼັງຈາກນັ້ນເຂົາເຈົ້າຈູດໄຮ່ ແຕ່ຢ້ານມັນໄໝ້ ໃສ ບໍ່ເຫັນທາງເດ້ ໂອ້ ເຂົາກວາດຢ້ານໄຟລາມນັ້ນ ຢ້ານໄຟລາມ ເຂົາບໍ່ໃຫ້ໄຟລາມປ່າໄດ້ກິນນີ້ໄດ໋ ຮັກສາ ບໍ່ຄືເທເຊໂປນເດ້ ເທເຊໂປນຈູດຖິ້ມໂລດໄດ໋ ໂອ້ ຊິລາມທາງໃດລາມໄດ໋ ອັນນີ້ເຂົາເຈົ້າຍັງຊິທາງໃນປີໜ້າເດ້ ເຂົາເຈົ້າຕ້ອງປັດກວາດໃຫ້ສະອາດ ປີໜ້າກໍຊິໄດ້ທາງຕໍ່ເຂົ້າຍັງງາມ ຫວັງເດີ ເຕັນຫຼວງເດີ ໂອ້ ເຢັນຂະໜາດເລີຍທາງນີ້ທຸກຄົນເອີຍ ໄປທາງໄຮ່ນະ ປ້າ ຮ້ອນຊິຕາຍແຮງເລີຍ ໂອ້ຍ ເຕະໂຕອະໄລ ເຈັບເດ້ ເຕະອີກບໍ່ ເອົາ ທຸກຄົນ ນີ້ເຮົາອອກຈາກປ່າແລ້ວ ຜູ້ໃດກໍຢາກ ຮ້ອນຫຼາຍເດ້ທຸກຄົນເອີຍ ຜູ້ໃດກໍຈົນຍ່າງບໍ່ໄຫວ ພີ່ນ້ອງ ເພື່ອຊິຮອດບ້ານ ຕົກປະມານຫຼັກປາຍ ອາການຫຼືເຊຍ ບ້ານເຈົ້າເອີ້ນ ອາກາ ຄັນບ້ານຂ້ອຍອາກາຍິງໄດ້ ຕຳ ຕຳ ຕຳລົງ ອາກາ ແຕ່ວ່າອາກາບ້ານເຈົ້ານີ້ກິນໄດ້ ເກືອບຂ້ອຍຮຽບຮ້ອຍເລີຍ ອົາ ຊິກັບບ້ານນຳກັນທຸກຄົນ ໄປເບິ່ງວິຖີຊີວິດນ້ອງໆ ເຮັດກິນເຮັດໄດ້ປາເດີທຸກຄົນ. ໂອ້ ສວນກ້ວຍທາງຫຼັງ ສວນເຈົ້າບໍ່ ຊາວບຽງ ສວນໃຜ? ສວນສາວດອນເນາະ. ຫຸ່ງກະຫຼາຍ ໄຮ່ຂອງສາວດອນ. ໂອ້. ບ້ານເຈົ້ານີ້ສະບາຍເນາະ ມີທາງປູຢາງເນາະ. ໂອ້ ຮ້ອນຫຼາຍເດ້ທຸກຄົນເອີຍ. ເບິ່ງພີ່ນ້ອງ ເກີບຢູທູບເບີໄປຫາຜູ້ສາວນີ້ ເບິ່ງນີ້ ເອີຍ ເບິດເລີຍ. ອາປ້າວ່າຢືງແມ່ ອາປ້າແຍະ ຄວາມຮ້ອນນີ້ເກີບຈົນຂາດເນາະ. ທຸກຄົນ ຕອນນີ້ເຮົາກະຮອດບ້ານແລ້ວເດີທຸກຄົນເອີຍ. ເພື່ອຊິຮອດບ້ານ ເບິ່ງພີ່ນ້ອງ ເກີບນີ້ ໂອ້ ບໍ່ມີເກີບໃສ່ເລີຍ. ທາງນີ້ງາມ ທາງນີ້ບໍ່ງາມ ກະມັນຮ້ອນພີ່ນ້ອງ ເກີບຈົນຂາດ. ຢູ່ບ່ອນລາວອາບນ້ຳຄືກ່ອນນະ ແຕ່ວ່າຊ່ວງທີ່ພໍດີພົບພໍ້ລາວໄປຫາປາ ແຕ່ຍັງບໍ່ທັນໄດ້ໄປເຮືອນໄປຊານທຸກຄົນເດີ. ໂອ້ ເພື່ອຊິຮອດເຮືອນຮອດຊານກະບໍ່ແມ່ນງ່າຍເລີຍທຸກຄົນ ຮ້ອນຫຼາຍເລີຍ. ຊື້ເກີບໃຫ້ແດ່ເດີ. ກິນໄດ້ນ້ຳເຢັນນະແທ້ ກິນໄດ້ນ້ຳເຢັນ. ໃສເຮືອນເຈົ້ານະ? ໄກເດ້ ເອີຍ ເລຍອາກາດກວຍເກີບມາຕໍ່ເງະ. ອໍ ຍັງບໍ່ຮອດເທື່ອທຸກຄົນ. ອັນນີ້ເປັນໝູ່ບ້ານພູໝາກມີເດີທຸກຄົນ ໝູ່ບ້ານພູໝາກມີເດີພີ່ນ້ອງ. ໂອ້ຍ ອາກາດຮ້ອນຫຼາຍເລີຍ. ອວກອັນເອີຍ. ໄກເນາະ ເຮືອນເຈົ້າສາມຄົນເນາະ ໄກອີ່ຫຼີເດ້. ໂອ້ ໃສສາວບຽງເຮືອນເຈົ້າ? ເຮືອນຕັ້ງນີ້ບໍ່? ເອີ ທາງນີ້ເຮືອນສາວບຽງ. ສາວເລືອກຢູ່ໃສເຮືອນເຈົ້າ? ຢູ່ພຸ້ນ. ເອີ ອັນນີ້ເປັນເຮືອນສາວບຽງ. ເອົາ ດຽວກະໄປເບິ່ງວິຖີຊີວິດເຂົາເຈົ້າກ່ອນທຸກຄົນ. ຮອດເຮືອນແລ້ວເດີພີ່ນ້ອງ ຮອດເຮືອນຂອງສາວໝອນແລ້ວທຸກຄົນ. ໃສເຮືອນເຈົ້າເລືອກ? ອັນນີ້ເຮືອນສາວໝອນນີ້ນະ? ແມ່ນ. ເອີ ອັນນີ້ແຟນເຈົ້າບໍ່ ສາວໝອນນອນນະ? ນ້ອງ. ອະ ນ້ອງເຈົ້າ. ໂອ້ ແຟນເຈົ້າເມືອເລີຍ? ໂອ້ ໄປສົ່ງສາວໝອນໄປຢ້ຽມໄປຢາມອີ່ພໍ່ອີ່ແມ່ທຸກຄົນ. ອັນນີ້ເປັນເຮືອນຂອງນ້ອງ. ໂອ້ ຮ້ອນຫຼາຍເລີຍທຸກຄົນເອີຍ ຮ້ອນແທ້ຮ້ອນວ່າເລີຍ. ເປັນຈັ່ງໃດ ເພື່ອນຮອດເຮືອນ ມີແຮງບໍ່? ເມື່ອຍ ບໍ່ມີແຮງ ມີແຮງເນາະ. ເອົາ ສາວບຽງເພິ່ນກໍຊິຜ່ອນເລີຍ ຮອດເຮືອນດີໃຈເດ້. ເອົາເດີທຸກຄົນ ເວລາໄປຢ້ຽມໄປຢາມສາວຊົນນະບົດນີ້ ຮອດເຮືອນຮອດຊານ ນ້ອງໆກໍຊິປູສາດ ກະມັນຮ້ອນ ເຮືອນເຮົາແບບບໍ່ມີພັດລົມ ບໍ່ມີແອເດີທຸກຄົນເດ້. ແບບນີ້ລະ ນ້ອງສາວບຽງເພິ່ນກໍຊິເອົາອອກປະຕູກ່ອນເດ້ ພໍໃຫ້ລົມເຂົ້າໜ້ອຍໜຶ່ງ. ອາກາດຮ້ອນ ໄຄເນາະ ຊິເປີດອັນເນາະ ມັນເຢັນຢູ່ເດ້. ເອົາ ທຸກຄົນເອີຍ ຕອນນີ້ບໍ່ມີເກີບໃສ່ ນີ້ ເປັນຄັ້ງນີ້ມີເກີບຈົນຂາດໄປນຳວິຖີຊີວິດນ້ອງ. ຕອນນີ້ນ້ອງກໍຊິພາບຳຕາໄປຊື້ເກີບກ່ອນທຸກຄົນເດ້. ບ່ອນເຂົາເຈົ້າຂາຍເກີບຢູ່ຮ້ານ ມີຈັກຮ້ານໝູ່ບ້ານເຈົ້ານ້ອງ? ສາມສີ່ຮ້ານ ສາມສີ່ຮ້ານ. ແມ່ນ. ມີຈັກຮ້ານທີ່ຂາຍເກີບໄດ້? ມີເກີບນະ ມີແຕ່ ສອງສາມຮ້ານນີ້ແຫຼະ ສອງສາມຮ້ານ. ແມ່ນ. ຮ້ານຫວຽດບໍ່ມີບໍ່? ມີ ມີຄືກັນ. ແມ່ນ. ອໍ ໄປ ໄປຮ້ານຫວຽດຊະ. ຮ້ອນ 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 ຮ້ອນສ່ຳນີ້ວ່າເປັນຫຍັງ ບໍ່ເປັນຫຍັງບໍ່? ແມ່ນ. ເຄີຍເຮັດໄຮ່ເນາະ. ໂອ້ຍ ເອີ ທຳມະດາແຫຼະ. ໂດຍ ໂດຍ. ເອົາ ໄປຊື້ເກີບກ່ອນ ນ້ອງວ່າມີເກີບຂາຍຢູ່ນີ້ເດີທຸກຄົນ. ມີເກີບບໍ່? ເອີ ຜູ້ສາວພາໄປຊື້ເກີບ. ເລືອກໃຫ້ຜູ້ສາວຕົວໃດງາມ. ໂອ້ ຜູ້ສາວນີ້ຂີ້ລັກແທ້ເນາະ ລັກຂະໜົມທີ່ສາວຫວຽດນາມເຮົາທຸກຄົນເລີຍ. ເປັນຈັ່ງໃດ ພໍດີແລ້ວບໍ່ສ່ຳນີ້? ພໍດີແລ້ວ. ໄປກັບທຸກຄົນ ຜູ້ສາວຊື້ໃຫ້ເກີບ ໃຈດີອີ່ຫຼີຜູ້ສາວສອງຄົນນີ້ທຸກຄົນເດ້. ຜູ້ບ່າວບຸນຕາເກີບໃສ່ບໍ່ມີ ຜູ້ສາວຊື້ໃຫ້ເລີຍໄດ໋ທຸກຄົນ. ສາວລາວບ້ານພູໝາກມີນີ້ມີແຕ່ຄົນໃຈດີ ມີແຕ່ຄົນໜ້າຮັກເດີທຸກຄົນເອີຍ. ແຕ່ເມືອງນີ້ລະດັບແສນປາຍເດ້ເກີບນັ້ນເດ້. ເດາະໄຫນມາເງິນ 20 ຜູ້ເມືອງ 18 ແຕ່ກ່ອນເດີໄທນັ້ນແຫຼະຢວນ. ໂອ້ຍ ໄປກິນເພງກັນໄດ. ອ້າວ ເປັນຈັ່ງໃດ ປ່ຽນຊຸດແລ້ວບໍ່? ເພິ່ນວ່າຊຸດເກົ່າ ຂ້ອຍຢູ່ບໍ່ໄດ້ເດີອ້າຍເດີ. ກະເຕົາທັງ ກະເຕົາ ເພິ່ນວ່າບໍ່ແມ່ນກະເຕົາ ມັນປຽກຫຼາຍ. ສາວບຽງນີ້ຫາປາເກັ່ງເດ້ ແຕ່ເພິ່ນຢ້ານປາໃຫຍ່ ເພິ່ນວ່າ ຖ້າໄດ້ປາໃຫຍ່ປ່ອຍ ໄດ້ປານ້ອຍເອົາ ເອົາ ໄດ້ໃຫຍ່ກໍຄືປ່ອຍ. ອີຫຍັງ ເງິນບໍ່? ເງິນ ຂອບໃຈເດີ. ໂອ້ຍ ໃຈດີແທ້ ຂ້ອຍໃສ່ບໍ່ທັນຄັບ ໃຈດີແທ້ ສາວບຽງນີ້. ອັນນີ້ເຮືອນໃຜນີ້ນະ? ເຮືອນສາວມອນ. ເຮືອນສາວມອນ. ເບິ່ງປາຜູ້ສາວໃດເຫັນ ໄປຕະກີ້ນີ້ໄດ້ປາໃຫຍ່ນີ້. ເອົາດີໆ ຊື່ເບິ່ງ ຊື່ຫຼື ບໍ່ໄດ້ລະ ປາດໂທ້ ປາ ສອງໂຕ ປາໃຫຍ່ທຸກຄົນ. ທາງໄທເຂົາເອີ້ນປາອີ່ຫຍັງທຸກຄົນ? ຊຸມນ້ອງຊິເຮັດກິນແບບໃດນີ້ນະ? ອັນນີ້ໂລປະມານໂລ ຫຼັກໂລ. ຂ້ອຍຖາມເຈົ້າຊິແບບໃດນ້ອງມັກ? ໂລປາຍ. ນັ້ນລະຈ້າ.